ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງພິທີການມັດແຂນເດີທຸກຄົນ. ອັນນີ້ກໍເປັນເອື້ອຍກັບອ້າຍຜູ້ທີ່ວ່າເພິ່ນມັດແຂນຫັ້ນເນາະ. ໃນພິທີງານມັດແຂນນີ້ທຸກຄົນ ກໍຕາມປະເພນີລາວເຮົາເລີຍເນາະ, ກໍຈະມີພາເຂົ້າ ມີຂັນໝາກເບັງເນາະທຸກຄົນເນາະ. ຖາມວ່າມັດແຂນແບບໃດ ກໍຄືແບບວ່າເອື້ອຍເພິ່ນຫັ້ນໄປຜ່າຕັດມາເນາະທຸກຄົນ, ຜ່າຕັດມາແລ້ວ ຫຼັງຈາກທີ່ວ່າຫາຍດີອີ່ຫຍັງແລ້ວ ກໍຄືມີການມັດແຂນເອີ້ນຂວັນເນາະ. ອັນນີ້ເປັນປະເພນີລາວເຮົາທີ່ວ່າສືບທອດກັນມາຕັ້ງແຕ່ບູຮານນະການພຸ້ນແຫຼະທຸກຄົນເນາະ. ອັນນີ້ເອົາພາບບັນຍາກາດໂດຍລວມມາໃຫ້ທຸກຄົນເບິ່ງເຖິງຄວາມງົດງາມຂອງປະເພນີເນາະທຸກຄົນເນາະ. ອັນນີ້ຄືປະເພນີລາວເຮົາແທ້ໆເດີທຸກຄົນເນາະ. ການມັດແຂນ ການຜູກແຂນນີ້ ແຕ່ລະບ້ານກໍຈະເອີ້ນບໍ່ຄືກັນເນາະ. ຖ້າເປັນແຖວບ້ານຂ້ອຍຫັ້ນ ເພິ່ນຈະເອີ້ນວ່າງານຜູກແຂນທຸກຄົນ, ແຕ່ຖ້າເປັນທາງພາກເໜືອ ຫຼືວ່າທາງໂຊນທາງເໜືອຈະເອີ້ນວ່າມັດແຂນເນາະ. ເຖິງວ່າຢາກເອີ້ນແນວໃດກໍໄດ້. ອັນນີ້ແມ່ນຂ້ອຍເອງເນາະທຸກຄົນ, ຫຼັງຈາກທີ່ວ່າຜູກຝ້າຍໃຫ້ເອື້ອຍເພິ່ນ. ຂັ້ນຕອນຂອງການຜູກນີ້ ເຮົາຈະມີຄຳອວຍພອນເນາະທຸກຄົນເນາະ, ກໍຄືໃຫ້ຢູ່ດີມີແຮງ ໃຫ້ຫາເງິນຫາຄຳ ລ່ຳລວຍ ເຮັງໆ ໝານໆ ກໍຈະປະມານນີ້ແຫຼະເນາະ ຄຳອວຍພອນ. ຫຼັງຈາກທີ່ວ່າເຮົາສຳເລັດພາລະກິດແລ້ວເນາະ, ມັດແຂນອີ່ຫຍັງລຽບຮ້ອຍແລ້ວ, ເຮົາກໍຊິມີການເຕັ້ນລຳວົງກັນເນາະທຸກຄົນເນາະ. ອັນນີ້ຄືປະເພນີລາວເຮົາທີ່ວ່າເອົາໄວ້ຕ້ອນຮັບແຂກບ້ານແຂກເມືອງເນາະທຸກຄົນເນາະ. ບໍ່ແຕ່ວ່າຈະຜູກແຂນເປັນງານອີ່ຫຍັງ, ເພາະວ່າປະເທດລາວເຮົາສ່ວນຫຼາຍຈະຖືເອົາງານມັດແຂນເນາະທຸກຄົນເນາະ. ການມັດແຂນ ການມີຂັນໝາກເບັງ ມີການມັດແຂນ ມີພາເຂົ້າ ເປັນການຕ້ອນຮັບແຂກຕ່າງຊາດເນາະທຸກຄົນ. ແລ້ວຫຼັງຈາກທີ່ວ່ານັ້ນ ເຮົາກໍມີການເສບງັນກັນເນາະ. ຄົນລາວເຮົາຈະບໍ່ມີຄົນແບບວ່າໂສກເສົ້າໄດ໋ທຸກຄົນ, ຄືຄົນລາວເຮົາຈະມ່ວນໄດ້ຕະຫຼອດເວລາເນາະ. ອັນນີ້ຄືເປັນຄວາມມະຫັດສະຈັນຂອງຄົນລາວເຮົາເນາະ. ຄົນລາວເຮົາຈະມີຈິດໃຈທີ່ວ່າໂອບເອື້ອອາລີ ແລະກໍມີຈິດໃຈດີຫັ້ນນະທຸກຄົນເນາະ. ຄົນລາວເຮົາຈະບໍ່ມັກຄຽດໃຫ້ກັບຄົນອື່ນເນາະ, ເຮົາຈະມັກຍິ້ມແຍ້ມແຈ່ມໃສ. ອັນນີ້ກໍເປັນຜູ້ທີ່ຟ້ອນຢູ່ນີ້ ເສື້ອເຫຼືອງນີ້ເນາະທຸກຄົນເນາະ, ເປັນນ້ອງສາວຂອງແມ່ ຫຼືວ່າເປັນນ້າສາວຂອງຂ້ອຍເອງເນາະ. ທ່າຟ້ອນຂອງເພິ່ນກໍຈະເປັນເອກະລັກເນາະທຸກຄົນ. ເຊິ່ງມີນ້ອງຂ້າງໆ ຕອນທີ່ຂ້ອຍຖ່າຍຢູ່ເນາະ ລາວລະວ່າ ເອົ້າ ທ່າຟ້ອນແມ່ເຖົ້າດີເນາະ, ລາວຊື່ແມ່ເຖົ້າດີເນາະ, ທ່າຟ້ອນແມ່ເຖົ້າດີ ວ່າແມ່ນອັນກຳລັງຊັກຜ້າຜູ້ນັ້ນລະວ່າ ທ່າຟ້ອນຊັກຜ້າ. ຂ້ອຍກໍຫົວທຸກຄົນເນາະ. ອັນນີ້ຈະເປັນທີ່ຖັດມາເປັນເສື້ອສີຂຽວ ຈະເປັນແມ່ບ້ານຂອງບ້ານເພິ່ນເນາະທຸກຄົນ. ອັນນີ້ແມ່ນບ້ານເຮົາໄປມັດແຂນນີ້ແມ່ນບ້ານຜັກຂະເນາະທຸກຄົນ. ເຊິ່ງວ່າເອື້ອຍເພິ່ນນີ້ກໍເປັນຄົນໃນບ້ານ ແຕ່ວ່າໄປເອົາຜົວຢູ່ບ້ານຜັກຂະເນາະ. ບັນຍາກາດໂດຍລວມກໍຈະປະມານນີ້ເນາະທຸກຄົນເນາະ. ຄວາມມ່ວນຄວາມຊື່ນກໍປະມານນີ້ແຫຼະເນາະທຸກຄົນ. ອັນນີ້ແມ່ນປະເພນີລາວເຮົາແທ້ໆ. ຖ້າວ່າໃຜໄດ້ມາເຫັນນະທຸກຄົນ ກໍບອກວ່າມັນຄືຄວາມມ່ວນຊື່ນເນາະ. ຄົນລາວສ່ວນຫຼາຍຈະບໍ່ໂສກເສົ້າເນາະທຸກຄົນເນາະ, ຈະມ່ວນຈະຊື່ນ ຈະມີການເຕັ້ນລຳວົງ ການກິນເບຍເປັນອັນດັບໜຶ່ງເລີຍເນາະ ຄົນລາວເຮົາ.